ສະບາຍດີ ດຽວນີ້ກະ 1 ໂມງຕອນສວຍ ເຮົາກະໄດ້ຢູ່ເມືອງເລກວູດ ລັດຄາລິຟໍເນຍ. ເລກວູດນີ້ກະຊິເປັນ LA County ຢູ່ຂອບເຂດເມືອງ LA. ດຽວນີ້ເຮົາກະໄດ້ມາຮອດອາເມລິກາແລ້ວ. ວິດີໂອນີ້ກະຊິຕ່າງຖ່າຍໃຫ້ FC ເບິດທຸກຄົນໄດ້ເບິ່ງເນາະ ເພາະວ່າບາງຄົນກະຊິຄິດວ່າ ໂອ້ ຄົນບ້ານນອກມາຢູ່ອາເມລິກາໄດ້ຈັ່ງໃດ? ບາງຄົນກະຄິດວ່າເຮົາຖືກດີພອດໄປປະເທດລາວ ຫາກບໍ່ແມ່ນເນາະ. ເຮົາໄປປະເທດລາວ ເຮົາໄປຢາມຊື່ໆ. ດຽວນີ້ເຮົາກະຢູ່ອາເມລິກາແລ້ວເນາະ ເຮົາກະໄປຢູ່ລາວຫຼາຍເດືອນ. ເຮົາກະຊິໄດ້ທ່ຽວໄປທ່ຽວມາເນາະ. ຊ່ວງນີ້ເຮົາກະໄດ້ມາຢາມເອື້ອຍຢູ່ເມືອງເລກວູດ ແລ້ວເຮົາກະຊິຕ່າງຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະວ່າເຮືອນຊານເພິ່ນເປັນແບບໃດ ຢູ່ LA County ເນາະ ກະຊິເປັນເມືອງ LA ຫັ້ນລະ ນີ້ເນາະ ເຮືອນເພິ່ນກະເປັນແບບນີ້ ກະແຕກຕ່າງໜ້ອຍໜຶ່ງເນາະ ກັບເຮືອນຢູ່ປະເທດລາວ. ນີ້ເຮົາຊິຍ່າງຢູ່ຫົນທາງ ຖ່າຍໃຫ້ເບິດທຸກຄົນໄດ້ເບິ່ງ. ຖ່າຍໃຫ້ FC ຢູ່ປະເທດລາວໄດ້ເບິ່ງນຳເນາະ ວ່າບ້ານເມືອງຢູ່ອາເມລິກາເປັນແບບໃດ ເພາະວ່າດຽວນີ້ເຮົາກະມີ FC ຫຼາຍຄົນຢູ່ປະເທດລາວ ນີ້ເນາະ ບ້ານຂອງເພິ່ນຊິເປັນແບບນີ້ ກະບໍ່ແມ່ນບ້ານຫຼັງໃຫຍ່ເນາະ ເປັນບ້ານທຳມະດາ. ສ່ວນຫຼາຍເຮືອນຂອງແຕ່ລະຄົນກະຊິເປັນສະໄຕແບບດຽວກັນເນາະ. ແລະອີກຈັກໜ້ອຍເຮົາກະຊິໄປຖາມວ່າແຕ່ລະບ້ານນີ້ຊິລາຄາສ່ຳໃດເນາະ ຢູ່ເມືອງເລກວູດ. ນີ້ຖ່າຍ ຢູ່ເມການີ້ເພິ່ນ ສ່ວນຫຼາຍບ້ານຊິເປັນແບບນີ້ເນາະ ທາງໜ້າຊິບໍ່ມີຮົ້ວ ຫາກແຕ່ວ່າທາງຫຼັງນີ້ເພິ່ນໃສ່ຮົ້ວໄດ້ເນາະ. ອັນນີ້ຊິເປັນກົດໝາຍ ກົດລະບຽບຂອງເພິ່ນ ກະແຕກຕ່າງໜ້ອຍໜຶ່ງເນາະ ກັບບ້ານຢູ່ປະເທດລາວ. ຍ່າງກັບຄືນມາຮອດ ອັນນີ້ກະຊິເປັນບ້ານຂອງເອື້ອຍ. ຜົວຂອງເພິ່ນຊິເປັນຄົນຂະເໝນ. ນີ້ບ້ານຂອງເພິ່ນ ສ່ວນຫຼາຍຄົນລາວ ຄົນຂະເໝນ ເພິ່ນຊິມັກປູກຝັງ. ບ້ານຂອງຄົນອາເມລິກາກະຊິເປັນແບບນີ້ເນາະ ຊິເປັນແບບເປັນຫຍ້າທຳມະດາ. ແລະບ້ານຂອງເພິ່ນນີ້ ເພິ່ນປູກຫຼາຍສິ່ງຫຼາຍຢ່າງ ມີບັກເລັ່ນ ປູກບັກເລັ່ນ. ອັນນີ້ກະເປັນໝາກເພີຊິເມັນ ນີ້ນະ ໝາກເພີຊິເມັນ ມັນຊິເປັນໝາກແບບນີ້. ອັນນີ້ຕອນມັນຍັງນ້ອຍ ບາດມັນໃຫຍ່ກະຊິເປັນໝາກຫວານໆເນາະ. ອັນນີ້ກະຊິເປັນອັນນະ ຕົ້ນໝາກ ໝາກຂຽບ ໝາກຂຽບຂອງເພິ່ນ ແລະ ທາງໃນເພິ່ນ ເພິ່ນກໍປູກຫຼາຍຢ່າງ ຫາກແຕ່ວ່າຊ່ວງນີ້ມັນກໍຍັງບໍ່ທັນເປັນໝາກເນາະ. ອັນນີ້ຊິເປັນຕົ້ນໝາກມ່ວງ ນີ້ຕົ້ນໝາກຂຽບຂອງເພິ່ນ ແລ້ວກໍຕົ້ນໝາກສີດາ. ຢູ່ເມືອງອັນນາ ເລກວູດ ມັນກໍຊິເປັນອັນນາ ເປັນອັນຢູ່ທາງໃຕ້ເນາະ ທາງໃຕ້ນີ້ອາກາດມັນກໍຮ້ອນ ເພິ່ນກໍປູກໄດ້ຫຼາຍສິ່ງຫຼາຍຢ່າງ ເຫັນບໍ່ ໝາກຫຸ່ງກໍເປັນ ໝາກລຳໄຍນີ້ກໍເປັນ ອາກາດກໍຈະຄ້າຍຄືແບບອັນນາ ອາກາດຢູ່ປະເທດລາວ. ຫາກຢູ່ທາງເຟຣສໂນນີ້ເພິ່ນຊິປູກບໍ່ໄດ້ເນາະ ໝາກລຳໄຍ ໝາກມ່ວງນີ້ ມັນຊິບໍ່ຂຶ້ນ. ບັດນີ້ເຮົາຊິມາອະທິບາຍລາຄາເຮືອນໃຫ້ເບິດທຸກຄົນໄດ້ຟັງເນາະ. ເຮືອນອັນນາ ເຮືອນຫຼັງນີ້ they just bought this house, right? 6 months, 7 months ago, they bought it last year. ໂອ້ 6, 7 months ago they bought it. ເພິ່ນຊື້ໄດ້ປະມານນັ້ນ 860,000. 6 ເດືອນ 7 ເດືອນ 860,000 ໂດລາ. And this is like, what, two bedroom? Three bedroom, one, two, I think two, I can check on it, but ໂອ້ ສ່ວນຫຼາຍເຮືອນແບບນີ້ຊິເຮັດສະໄຕແບບດຽວກັນນີ້. 60. And this is Vietnamese, right? They bought? Yeah. ພີ່ນ້ອງຄົນຫວຽດນາມເນາະ ເພິ່ນມາຊື້ເຮືອນຫຼັງນີ້ ໄດ້ປະມານ 6-7 ເດືອນນີ້ແຫຼະ. 1945. ໂອ້ 1945 ເພິ່ນປຸກເຮືອນຫຼັງນີ້. Yeah, three bedroom, two bath. ສາມຫ້ອງນອນ ສອງຫ້ອງນ້ຳ. Only 1200 square foot, 1263 square foot. 1263 square feet. Yeah. ໂອ້ It's a small house, huh? Actually, the estimated value is going down a little bit. It's smaller than my house. So the value of this house is 770,000 to 949,000. Yeah. What about your house right here? You bought it, I bought 2017, I think November 2017, so at 568. 568,000. And now 925, 2%. Oh, now the value is 925,000. Yeah, so I make some money. Oh, okay. This is a three bedroom. Three bedroom, two bath. Two bath. Bigger square foot than that one, 200 something square foot bigger. ໂອເຄ ສາມຫ້ອງນອນ ສອງຫ້ອງນ້ຳ. ໂອ້ 925,000 ໂດລາ ດຽວນີ້ລາຄາເຮືອນຂອງເພິ່ນ. Almost 1 million, huh? Almost 1 million. I mean, later on, future probably 1 million. ໂອ້ ເພິ່ນວ່າ ອີກຈັກໜ້ອຍກໍຊິຮອດລ້ານໜຶ່ງວ່າຊັ້ນ ເຮືອນຫຼັງນີ້. ກໍບໍ່ແມ່ນເຮືອນຫຼັງໃຫຍ່ເນາະ. How many square feet you say this was? Three bedroom, two bath, 1458 square foot. ໂອເຄ. Built the same year, 1945. But this one, most of the house they built here in 1945, World War II. Mostly two bedroom, one bath. Now a lot of people, they change it to three bedroom, two bath. So they've been modeling it. This house is modeled. ໂອເຄ. I have several variety of guava. This one called Taiwanese. It's pretty good, crunchy and sweet and sour. I really like this. Good. And that one is Thai variety. Variety is pretty good too, but seem like doesn't do that well per year. It's a Thai guava. This one. This one different variety, just graft on it. Call another one. This one red Malaysian, just graft onto it. It doesn't do that well. But over here is ຍັງບໍ່ຮອດຍາມມັນເນາະ. Over here call a Thai one red ruby. Thai one is the seedless. It's not completely seed, and they have a few seed in there, but they call it seedless. Seedless guava. Yeah, the pink inside. And that one, the Thai one is a white but seedless also over there. Okay. What about the Logan? Logan, I don't know. I don't remember what the variety is the Logan, but I don't know. So right now it's coming out as a little fruit, right? Yeah, now it become fruit now. By the fly, now become fruit. So when would you, you know, be ready to eat? I think we will start to pick in August. August? I mean, I know August, October, November, something like that, I think. ໂອ້ Long way to go. August ຫາ October ວ່າຊັ້ນ. Yeah. ດຽວ Couple more months. Yeah. ດຽວນີ້ກໍຫາກໍເດືອນຫ້າ. Is atemoya have a lot of different varieties on it too. We call a, start the flower now. It's called Lisa. Lisa is, it's kind of the meat inside a little bit pink, outside kind of a little pink. Lisa. And that one right there called a honey heart. You wanna come go to this one? Yeah. This is honey heart. This cherimoya. They call African Pride number one. But it start when you cut, it start, the flowers started coming out. So just pruning it. Okay. Yeah. You can see the flowers that come out when you cut it, right? The flower bud right there. And about a month, month and a half, you can big enough to pollinate it. So when would the fruit be ready to harvest? Well, I mean, usually until next year's. Next year? Like, yeah. Okay. Depend on how sooner you early, how early you pollinate it. If you pollinate this time of year, you probably in November, December, you can harvest them. But you do get fruit like every year, right, here? Yeah, you get every year, depend on you pollinate it. This one called the Vietnamese cherimoya. See the flower, but every time you cut it, the flower bloom coming up, so you can. ອໍ ເພິ່ນວ່າອັນນີ້ບັກຂຽບຫວຽດນາມເນາະ. Yeah. Yeah, ຂຽບຫວຽດນາມ. It's a friend of give me a cutting, so I graft on it. This one I bought a cutting from nursery. They call a Pet Pachong. It's Thai variety. Okay, 75% of it look like ໝາກຂຽບ in Laos, stuff like that. Okay. So ບັກຂຽບໄທ. Yeah, ໝາກຂຽບໄທ. ອໍ ເພິ່ນວ່າທຸກປີກໍໄດ້ເກັບໝາກວ່າຊັ້ນ ທຸກປີ. This one like called Geffner. Well, most popular variety now is just pollinated. We'll see. After you pollinate, you cut it to make sure that you did it already. So, I mean, you pollinate this time of year, maybe, like I said, last year early, probably December or next year you can harvest them. Okay. ອັນນີ້ລະບ້ານຂອງຄົນລາວ ຄົນຂະເໝນເນາະ ເພິ່ນມັກປູກຝັງ ບໍ່ວ່າຈະຢູ່ລັດໃດເມືອງໃດ ຢູ່ປະເທດໃດເນາະ ເປັນຄົນລາວ ຄົນຂະເໝນ ເພິ່ນມັກປູກຝັງ. ເຮົາມາເບິ່ງແບບອັນ ເຫັນບໍ່ ໜ້າບ້ານຂອງຄົນເມກາ ຫຼືວ່າຄົນແມັກອີ່ຫຍັງ ເພິ່ນກະສ່ວນຫຼາຍບໍ່ມັກປູກຫຼາຍເນາະ. ສ່ວນຫຼາຍບ້ານຂອງເພິ່ນກະມີແຕ່ແບບເດີ່ນຫຍ້າ ເດີ່ນຫຍ້າທຳມະດາ. ເຫັນບໍ່ ບ້ານແຕ່ລະຄົນເພິ່ນກະເປັນເດີ່ນຫຍ້າທຳມະດາ. ຫາກແຕ່ວ່າບ້ານຂອງຄົນລາວ ຄົນຂະເໝນເນາະ ຊິເປັນແບບນີ້. ດິນຂອງເພິ່ນນີ້ກະໃຊ້ໃຫ້ເປັນຄຸນຄ່າເນາະ ໄດ້ຢູ່ໄດ້ກິນນຳ. ໂອເຄ ວິດີໂອນີ້ກະຖ່າຍໃຫ້ FC ເບິດທຸກຄົນໄດ້ເບິ່ງເນາະ. ດຽວນີ້ເຮົາກະຮອດອາເມລິກາແລ້ວເນາະ ເພາະວ່າມີບາງຄົນຄອມເມັນເຂົ້າມາວ່າ ເຮົານີ້ຖືກສົ່ງກັບຄືນປະເທດລາວວ່າຊັ້ນ. ບໍ່ແມ່ນເດີພີ່ນ້ອງ ເຮົານີ້ກໍເປັນສັນຊາດອາເມລິກາເນາະ ເຮົາກໍທ່ຽວໄປຢ້ຽມຢາມປະເທດລາວເນາະ ກັບໄປກັບມາ. ວິດີໂອນີ້ກໍຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກໍຊິເປັນເຮືອນຊານຢູ່ອາເມລິກາ ລັດຄາລິຟໍເນຍເນາະ ເມືອງລອສແອງເຈລິສ ຄາວນີ ເຮືອນຊານເພິ່ນແພງຫຼາຍ ການຢູ່ການກິນເນາະກໍແພງ ແບບເຮືອນນີ້ແຫຼະ ເພິ່ນເວົ້າໃຫ້ເຮົາຟັງເນາະ ລາຄາ 925,000 ແລ້ວກະສົມມຸດວ່າເຮົາໄປເຊົ່ານີ້ກະເດືອນໜຶ່ງກະຊິມີຢູ່ 4,000 ໂດລາ. ສຳລັບເຮົານີ້ຢູ່ບໍ່ໄດ້ເນາະ ຄາລິຟໍເນຍ ເພາະວ່າຄັນເຮົາໄປເຮັດວຽກເຮັດງານກະເງິນເດືອນນີ້ກະຊິມີຢູ່ປະມານ 2,000 ໂດລາເນາະ ແລ້ວກະຄັນສົມມຸດວ່າເງິນເດືອນໄດ້ 2,000 ໂດລາເນາະ ຊິມາເຊົ່າເຮືອນ 4,000 ໂດລານີ້ ເຮົາຢູ່ບໍ່ໄດ້ເນາະ ເຮົາກະຊິທ່ຽວມາຢາມຊື່ໆເນາະ ໃຫ້ເຮົາຢູ່ເລີຍນີ້ກະຊິຢູ່ບໍ່ໄດ້. ໂອເຄ ວິດີໂອນີ້ກະຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກະຊິເປັນບ້ານຂອງຄົນລາວກັບຄົນຂະເໝນ ບໍ່ວ່າຈະຢູ່ໃສເນາະ ລັດໃດເມືອງໃດ ຫຼືວ່າປະເທດໃດເນາະ ເປັນຄົນລາວຄົນຂະເໝນ ເພິ່ນມັກປູກຝັງ. ບັດນີ້ເຮົາກະຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.